ບແລ້ວ. ລອງໄປເອົາອີກໄປ. ບໍ່ໄປ. ກໍນຶກວ່າ ໂອເຄ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ສູ່ຄົນເນາະ. ສະບາຍດີຕອນເຊົ້າ. ອາກາດເປັນແນວໃດ ຢ່າລືມຄອມເມັນບອກຂໍແດ່ເນາະ. ຢູ່ໃສ ຈັງຫວັດໃດ? ຄລິບນີ້ຂໍຈະພາທຸກຄົນໄປເບິ່ງເຂົາເຈົ້າຈັບປາ. ຝົນຕົກ ຝົນຕົກຕັ້ງແຕ່ມື້ຄືນຈົນຮອດຕອນເຊົ້າ. ຕອນນີ້ເວລາ 10 ໂມງ. ເບິ່ງເດັກນ້ອຍມາຈັບປາ. ສ່ວນໜຶ່ງກໍກັບມາແລ້ວ. ມີໄປຈັບປາກໍມາແລ້ວ. ຍັງອີກຈຸໜຶ່ງ ຈັບປາຢູ່ໜອງທ່ານພຸ້ນ. ເຂົາໃສ່ພຸ້ນ ເຂົາເບິ່ງ ເຂົາຈັບປາ. ດຽວຂໍຈະພາທຸກຄົນໄປເບິ່ງເຂົາຈັບປາແນວໃດ ໄດ້ຫຼາຍບໍ່ເນາະ ເຂົາຈັບປາໂດຍວິທີໃດ. ແລ້ວກໍນ້ຳຢູ່ນີ້ ຢູ່ໆ ແລ້ວມັນຄືມາເຕັມໜອງແທ້. ຕອນນັ້ນມັນບໍ່ມີນ້ຳເດ້ເນາະ ດຽວນີ້ມັນຄືວ່າມາເຕັມ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຂໍແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລ ກົດແຊ ຄອມເມັນ. ເບິ່ງຢູ່ໃສ ຈັງຫວັດໃດເນາະ. ໄປ ເຮົາໄປເບິ່ງກັນເລີຍທຸກຄົນ. ກັບແລ້ວ. ໄປ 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 ເຮົາໄປເບິ່ງອີກໄປ. ລອງໄປເອົາອີກໄປ. ບໍ່ໄປອະ? ນັກຮຽນເອີ້ນ ອາຈານ ອາຈານມາອັດຄລິບວ່າຊັ້ນ. ອັນນີ້ອັດປານະ. ໄດ້ບໍ່ປາ? ຢູ່ໃສ? ໂອ້ ໂຕຫອຍ ເກັບແມ່ ຫອຍຫັ້ນກໍແຊບກໍ ຫອຍປາກວາງຫັ້ນ. ເຫັນຫັ້ນລະ. ພວກນ້ອງເອົາແຕ່ປາຕິ ມັນບໍ່ມີປີ້ງອະ. ວ່າເມື່ອກີ້ເຫັນຄົນຫຼາຍແທ້ ພຸ້ນ ພໍ່ອາທິດກໍມາ. ເອົາໄປໃໝ່ ເອົາຜັກເອົາໄປໃໝ່ ເອົາໄປລ້າງນ້ຳ ເອົາມາໃສ່ ມັນຕາຍ. ປາ ກວ່າຍັງວ່ານີ້ເນາະ. ເຈົ້າໄດ້ໄປຫຼາຍປາ. ໂອ້ ອັນນີ້ມັນເຂົາເອົາເມືອແລ້ວແນ່ ໄດ້ແຕ່ສ່ຳນີ້. ເອົາໄປສອງຄຸ. ວ້າ ຕົວເອົາໄປສອງຄຸ. ແລ້ວດຽວນີ້ເຮົາໄດ້ນອນເຂົາຕັ້ງ. ອໍ ແຕ່ເຊົ້າພໍປາຫຍ້າມັນຈົນເຟືອນລົດເລັດ ລົດເລັດ ລົດເລັດ. ໜ້າ ໂອ້ ມັນຢູ່ໃສມາໂອ້ນະ? ໂອ້ ມັນອອກຈາກໜອງອັນນີ້ ໂອ້. ຮະ? ເອົາ ມັນຂຶ້ນ ອໍ ນ້ຳຂຶ້ນນີ້ເນາະ. ນີ້ ປານ້ຳຂອງ ປະໂທ້. ແຖວບ້ານ ກວ່າໜຶ່ງວ່າເຮັດແຕ່ເຊົ້າ ອາຈານເຫັນແຕ່ບໍ່ຮູ້ວ່າເຂົາເຮັດຫຍັງ ຖາມວ່າ ຕອນອາທິດເອີ້ນພຸ້ນໂອ້ ເນາະ. ພຸ້ນ ຮັກແທ້ແພ້ເງິນຢວນອີກ ເຊື່ອ. ອໍ ເຮັດແນວນີ້ລະ ປາໂດນໆ ລະຈຶ່ງເອົາອອກຕິ. ອັນພຸ້ນມັນຄົນເຂົ້າຕິ. ເຂົາມາເຮັດ ເມື່ອກີ້ເຂົາເຮັດຢູ່ຫັ້ນໄດ້ຫຼາຍໆ. ເຂົາຕັ້ງບໍ່ໄດ້ນະ ເມື່ອກີ້ປຶກເຕັມຂ້ອງລະນີ້. ປ້າ ເມື່ອລະໂອ້ເນາະ. ເມື່ອລະໂອ້ ໃສ່ບໍ່ໄດ້ຫຼາຍໆ ຫຼາຍນີ້. ປ້າ ຢູ່ໝໍ້ແຄມຂອງໄດ້ກິນປາຕະຫຼອດ. ເຈົ້າກໍບໍ່ເຫັນພວກປາຫຍ້ານີ້ຄືບໍ່ໄປ ປາຫຍ້າເພື່ອນ. ເອົາໄປເອົາໄດ້ໂຕ ມື້ໜຶ່ງແດດອອກ ແດດຮ້ອນ ມັນນ້ຳແຫ້ງຈັບອີກ. ຝົນແຮງ ປາກໍຂຶ້ນ ລອຄົນນິດໆເດີ ມັນຂຶ້ນນະ. ຜູ້ນ້ອງນັ່ງນີ້ ແຕ່ວ່າມັນລອຍເມືອທາງແຄມນີ້ ເຂົ້າໄປອີກ ມາດູເຂົາກ່ອນ. ພຸ້ນ ທິດເບິ່ງພໍ່ທິດພຸ້ນ ທິດຊ່ວຍພໍ່ຈັບປາ ທິດພຸ້ນ. ມັນໄມ່ອອກ. ໄອ້ນ້ຳກໍເລິກດີດັກເດ້ເນາະ. ລົງໄປຕະກີ້ແລ້ວ ແລ້ວກໍອອກ ນະ ລຸກລົງໄປເມື່ອກີ້ນີ້. ເອີ ແລ້ວກໍອອກໄປອາບນ້ຳມາແລ້ວ. ໂອ້ ສົມພໍວ່າ ໄດ້ຍິນຢູ່ສຽງພຸ້ນ ໜຶ່ງໄປຍ່າງຫຼິ້ນ ໄປເກັບຜັກແຖວພຸ້ນ ແຄມຂອງພຸ້ນ ນ້ຳຂອງຢູ່ພຸ້ນ ແລ້ວກໍຝັ່ງພຸ້ນແມ່ນຝັ່ງໄທ. ແມ່ນ ອັນນີ້ມັນນ້ຳຂອງ ໂອ້ຍ ຢູ່ມານີ້ ໄດ້ອະ ພຸ້ນໄປເບິ່ງອັນແມ່ເຖົ້າອັນນັ້ນ ເອື້ອຍນະແມ່ເຖົ້າອະ ຄົນເຖົ້າຕິ ດູຮອຍກໍເກັບເວລາ ຮອຍໃນຄວາມແຊບ ຮອຍກໍມີ ປາກໍມີ ພຸ້ນ ກວ່າໜຶ່ງວ່າໄດ້ຫຼາຍໂຕແລ້ວປາຫັ້ນ ໄປ ກວ່າໜຶ່ງວ່າໄປເບິ່ງພຸ້ນ ໄປເບິ່ງອັນແມ່ເຖົ້າຫັ້ນ ລະວັງມັນດຶງຕົກຫັ້ນ ເສັງແລ້ວເນາະ ກວ່າໜຶ່ງວ່າເນາະ ເອົາອັນນີ້ ເອົາຂອງນ້ອງອະ ອັນນີ້ ສະບາຍດີເດີລູກ ຍັງບໍ່ໄດ້ສະບາຍດີ ສະບາຍດີ ຊື່ຫຍັງ? ຊື່ນາງກວນເນັງວ່າ ກວນເນັງວ່າເນາະ ຢູ່ເມືອງຜາອຸດົມ ນັ້ນນະ ໂດຍ ຢູ່ບ້ານຫຍັງ? ຢູ່ບ້ານວຽງພັດທະນາ ບ້ານວຽງພັດທະນາ ອາຈານໄປສອນຢູ່ພຸ້ນ ອາຈານກໍບໍ່ເຄີຍໄປຈັກເທື່ອ ບ້ານວຽງພັດທະນາ ແຕ່ອາຈານມີນັກຮຽນຢູ່ແຖວນັ້ນ ນັກຮຽນວຽງພັດທະນາກໍມາເຂົ້າໂຮງຮຽນ ມີບ່ອນໄປບໍ່ຫັ້ນ? ມີເນາະ ມີ ໄປທາງນີ້ກໍໄດ້ ອໍ ເມື່ອກີ້ເຫັນພວກນ້ອງເອົາຫຼາຍຫຼາຍນະ ຕອນເຊົ້າຝົນຕົກຍັງມີຫຼາຍໂອ ປີໜ້າ ເສັງວັນອາທິດແລ້ວນີ້ເປັນແນວໃດ? ຄິດວ່າບໍ່ຕົກ? ຄິດຢ້ານອັນມື້ໜຶ່ງຕົກແລ້ວບໍ່ໄດ້ກັບບ້ານເທື່ອ ຄິດຮອດພໍ່ແມ່ເຂົາແດ່ ວັນຈັນກັບວັນອັງຄານເສັງຄືນ ຖ້າເບິ່ງກ່ອນ ຢ້ານມື້ໜຶ່ງໄດ້ເສັງຄືນ ແມ່ນ ໄປເບິ່ງເຂົາຊິ ແມ່ເຖົ້າ ໄດ້ປາຫຼາຍບໍ່? ມາເບິ່ງປາ ປານ້ຳຂອງຂຶ້ນໂອເນາະ ໄດ້ປາ ແມ່ໄດ້ຫຼາຍສຸດ ໂອ້ ພຸ້ນ ໂອ້ ຕາສະອອນ ພຸ້ນ ໂຕໃຫຍ່ໆ ສຸດ ກວ່າໜຶ່ງວ່າ ເອີ ຢູ່ນີ້ກໍມີອະ ຢູ່ນີ້ກໍມີອະ ມາ ມາພີ້ ມາພີ້ ເອີ ຈ້ຳອັນແມ່ເຖົ້າຂາດນີ້ ຖ້າບໍ່ຂາດ ດູ ປາ ເອົາປາໃຫ້ແມ່ເຖົ້າດູ ເອີ ລອງຖ້າເບິ່ງຂອງແມ່ເຖົ້າ ແມ່ເຖົ້າ ແມ່ເຖົ້າໄປກ່ອນ ແມ່ເຖົ້າໄປຢູ່ເລື່ອງນີ້ ອໍ ກ່ອນແມ່ເຖົ້າຂາຍຂະໜົມ ນີ້ ອັນນີ້ກໍມີ ອັນນີ້ກໍແມ່ນ ເອີ ແລ້ວກໍ ນີ້ ເຂົາໄປຢູ່ວຽງ ຫຼານເອົາໄປ ເອີ ເອົາໃສ່ໃຫ້ລາວ ມາ ເຂົາໄປອອກສູງ ໄປຢູ່ວຽງມັນຮ້ອນ ອໍ ຢູ່ວຽງຮ້ອນກວ່າຢູ່ບ້ານເຮົາພີ້ ລອງເຮັດເບິ່ງ ນີ້ແມ່ເຖົ້າ ສອງໂຕ ສາມໂຕ ຈັກນ້ອງກໍ ມາຄືເຮົາເບິ່ງເຂົາລະ ມາເຮົາກໍຢາກກິນອັນກ່ຽວກຸ້ງ ອີນີ້ມາເອົາກຸ້ງ ມີກຸ້ງຈັກໂຕ ມີແຕ່ໄດ້ປາເນາະ ເອີ ມີແຕ່ໄດ້ກະປາ ຄືລຸ່ມໂຂງຫັ້ນ ມີຄວາມດີນະ ກວ່າໜຶ່ງວ່າຄິດຮອດແມ່ ໂທຫາແມ່ໄຫ້ ໂທຫາແມ່ແລ້ວກໍໄຫ້ ໂອ້ ໄຫ້ເຮັດຫຍັງ? ອໍ ຕັ້ງບໍ່ຖືກນີ້ ມື້ກີ້ນ້ອງຕັ້ງບໍ່ຖືກ ມັນບໍ່ໄດ້ ໂອ້ຍ ເກືອບຕົກ ເຫັນດູ ຍັງຄ້າງ ເອີ ໃຫ້ແມ່ເຖົ້າຕັ້ງ ແມ່ເຖົ້າສັ່ງຕັ້ງນີ້ ອັນ ກວ່າໜຶ່ງວ່າເກັບໃຫ້ແມ່ເຖົ້າ ສາມໂຕ ປີໜ້າຍັງຊິມາຮຽນບໍ່? ມາ ມາເນາະ ເຂົາບໍ່ໃຫ້ ອັນ ເຂົາວ່າມາຮຽນ ເຂົາຊິໄປຈ້າງເອົາເງິນມາໃຫ້ຮຽນ ເຂົາວ່າ ອໍ ເຂົາຊິຈ້າງເອົາເງິນມາໃຫ້ຮຽນ ໂດຍ ເຂົາຕອນນີ້ເອື້ອຍໄປປາກຢາງພາລາຢູ່ໄທ ເອື້ອຍໄປປາກຢາງພາລາຢູ່ໄທພຸ້ນ ໂດຍ ອໍ ໄປຈ້າງປາກຢາງພາລາຢູ່ໄທ ໂດຍ ນ້ອງຮຽນແລ້ວກໍເຂົາຝາກເງິນມາໃຫ້ນ້ອງ ອໍ ບໍ່ມີພໍ່ ແຕ່ວ່າມີແຕ່ແມ່ກັບເອື້ອຍ ແລ້ວກໍມີແຕ່ອ້າຍ ອ້າຍ ໂດຍ ອໍ ສະແດງວ່າມີນຳກັນສາມຄົນເນາະ ໂດຍ ມີແຕ່ເອື້ອຍເສຍສະຫຼະ ບໍ່ ເອື້ອຍບໍ່ຮຽນຕິ? ເອື້ອຍຮຽນໝົດຮອດອັນ ປ.5 ແລ້ວກໍຢູ່ນຳຄົນລາວ ເຂົາບໍ່ໃຫ້ອອກ ແລ້ວກໍອອກມາເຮັດວຽກຊ່ວຍເຂົາ ອໍ ຮຽນຮອດ ປ.5 ແລ້ວກໍອອກ ຮຽນໜັງສື ເສຍສະຫຼະໃຫ້ນ້ອງເນາະ ໂດຍ ເສຍສະຫຼະໃຫ້ນ້ອງຮຽນ ຕັ້ງໃຈຮຽນເດີລູກເດີ ໂດຍ ບໍ່ມີພໍ່ກະຢ່າ ຍັງມີແມ່ ເທື່ອແລ້ວລຸງຕາກໍວ່າ ລຸງຕາເພິ່ນກໍວ່າ ເອີ ເທື່ອໜ້າຈະຊ່ວຍ ກໍນຶກວ່າ ແຕ່ບໍ່ຮູ້ວ່າລຸງຕາເພິ່ນຈະຊ່ວຍຫຍັງ ອັນ ເອື້ອຍບອກວ່າ ຖ້າຮຽນໝົດແລ້ວກໍ ເສັງໝົດແລ້ວກໍ ໄປຢູ່ນຳເອື້ອຍປາກແກ້ວພາລາ ຕອນມາຮຽນຍັງໄດ້ອັນເງິນມາຊື້ເຄື່ອງນຸ່ງ. ອໍ ຈະໃຫ້ນ້ອງໄປຢູ່ປາດຢາງພາລາຊ່ວຍເອື້ອຍຕິ? ໂດຍ ແລ້ວກໍອັນ ຍັງໄດ້ເງິນມາຊື້ເຄື່ອງເຂົ້ານຸ່ງເຂົ້າຮຽນອີກ. ອໍ ດູວິທີຈັບປາ ເພິ່ນຈັບໃຫ້ມັນ ໄດ້ກິນແຈ່ວກຸ້ງ ໄດ້ກິນແຈ່ວປາແທນບັດນີ້. ປານີ້ໄດ້ກິນຢູ່ ລູກເຂີຍໄປເອົານ້ຳຂອງ. ປ້າ ນ້ຳຂອງ ມີປາຫຼາຍເນາະ. ເອີ ເຂົາ ມັນໄປເອົາ ອັນດູອັນຕົວນ້ອຍ ອັນ ກໍນຶກວ່າຈັບປ່ອຍແມ່ ໃຫ້ມັນ ນີ້ຕິ ແມ່ນໆ ມັນນ້ອຍໂພດ ຕົວນ້ອຍຫັ້ນຈັບປ່ອຍເລີຍ. ປ່ອຍກໍໄປປ່ອຍ ໄປ ລອງໄປເບິ່ງອັນເຖົ້າອັນໄປ ໄປກັນເດີແມ່ເຖົ້າ. ໄປກັນເດີແມ່ເຖົ້າ. ພຸ້ນ ເກີບກໍບໍ່ໃສ່ ເພິ່ນເອງວ່າບໍ່ຢ້ານອັນຖືກນ້ຳຕິ? ບໍ່ ຢູ່ບ້ານເຄີຍໄປເຮັດ ໄປໂສ້ປາຈາກນີ້ທຸກມື້ ທຸກມື້ ດຳໝົດເລີຍ ເນາະ. ປ້າ ຕອນຢູ່ບ້ານ ນີ້ ໄປເຮືອນໄປຂຸດໜໍ່ ໄປຂຸດໜໍ່. ໂດຍ ບໍ່ໃສ່ເກີບເລີຍ? ບໍ່ ຖ້າຝົນຕົກເຮົາບໍ່ໃສ່ ໄປຈາກນີ້ເລີຍ. ໂອ້ ດຸໝັ່ນແທ້ ກວ່າໜຶ່ງວ່າ ເຂົາໃສ່ເກີບ ບາດໜຶ່ງເກີບຂາດ ບໍ່ມີເກີບໃສ່ດຸ. ເປັນເດັກຄຳຮູ້ເດີຫຼ້າເດີ ປີໜ້າມາຮຽນຕໍ່ເດີ. ໂດຍ ບໍ່ຕ້ອງອອກໂຮງຮຽນ. ເຂົາບໍ່ໃຫ້ອອກ ເຂົາບໍ່ໃຫ້ອັນມາເຂົ້າອີກ. ດີແລ້ວ ຍັງມີເອື້ອຍເສຍສະຫຼະໃຫ້ຮຽນ. ຕອນຊິມາເຂົ້າຮຽນນີ້ ພີ່ເອື້ອຍດ່ານ້ອງ ແລ້ວກໍເອື້ອຍໄຫ້ກໍ ດີແລ້ວໄດ້ມາຮຽນຢູ່ພີ້ນະ ເນາະ. ເຂົາລອງບໍ່ຕັ້ງໃຈອະ ໄດ້ປາ ຫອຍກໍເອົາ ຫອຍນະ ຫອຍກໍແຊບກໍ ຕົ້ມ ເມື່ອກີ້ກໍໄດ້ອະ. ນີ້ໄດ້ໜ້ອຍໜຶ່ງ. ເບິ່ງໄດ້ເພີ່ມບໍ່? ກໍຍັງວ່າລອງເປີດເບິ່ງ. ໂອ້ ໄດ້ເພີ່ມໜ້ອຍໜຶ່ງເນາະ. ນີ້ໆ ອອກໂຕໜຶ່ງ ປານ້ຳຂອງ. ເກືອບຈະໝົດ. ພໍອາທິດ ໄດ້ອ້າຍຕຸ້ຍ. ພຸ້ນ ບໍ່ໄດ້ຍິນ. ເຂົາໜີໝົດແລ້ວປານີ້ ນ້ຳລົງແລ້ວເຂົາກໍໜີນີ້. ມື້ຮ້ອງຢູ່ນີ້ເດ້ເນາະ ເມື່ອກີ້ເຂົາຂຶ້ນຢູ່ນີ້. ໂອ້ ເອົາຕິ ດູ ໄປບ່ອນໃໝ່. ໂອ້ ໄປ ໄປບ່ອນໃໝ່ ເຈົ້າໄປເຂົາລົງ ເຈົ້າ ເຂົາລົງຕົວນ້ອຍກໍເຍອະໃຫ້ເຈົ້າ ໄດ້ສອງໂຕ ໄດ້ສອງໂຕ. ປາພາສາມົ້ງວ່າແນວໃດ? ເຈ ເຈ. ອໍ ດຽວເຮົາຫາປາຕໍ່ນີ້. ພວກນ້ອງເຄີຍໄປຍ່າງຮອດອັນແຄມຂອງພຸ້ນລະຕິ? ເຄີຍ. ກໍນຶກວ່ານ້ອງໄປແລ້ວ ເຫັນປາບຶກໃຫຍ່ເນາະ. ມື້ໜຶ່ງຖ້າວ່າຝົນບໍ່ຕົກນີ້ ອາຈານຊິໄປຍ່າງຖ່າຍຮູບຢູ່ອັນຂົວນີ້ ຂຶ້ນປ່າ. ມື້ນັ້ນເຫັນນ້ຳຄືວ່າແບບໃຫຍ່ ຫຼືມັນຄືວ່າຖ້ວມຫັ້ນນະ ມັນຝົນຕົກແລ້ວນ້ຳຖ້ວມ. ອາດຈະຍ່າງໄປ ໄປແລ້ວໄປເບິ່ງຝັ່ງໄທ ເບິ່ງເຂົາຫາປາເນາະ ຊ່ວງນີ້ປາຂຶ້ນ. ເອົາ ທຸກຄົນຝາກຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ ກົດໄລກົດແຊ. ເບິ່ງຢູ່ໃສ ຈັງຫວັດໃດ ມີປາບໍ່ເນາະ. ກ່ອນອື່ນວ່າ ເຮົາຕ້ອງກ່າວຄຳວ່າສະບາຍດີ ສະບາຍດີ. ພົບກັນຄລິບໜ້າ ບາຍບາຍ. ໂອເຄ ໂອເຄ.